ກຽມດ່ວນ, ພາຍຸຄາຈິກິກຳລັງເຄື່ອນເຂົ້າຫວຽດນາມ ແລະ ຈະເຂົ້າສູ່ປະເທດລາວໃນໄວໆນີ້. ຈາກການຕິດຕາມສະພາບອາກາດລ່າສຸດ, ພາຍຸເຂດຮ້ອນຄາຈິກິກຳລັງເຄື່ອນທີ່ຜ່ານປະເທດຫວຽດນາມ ແລະ ມີທ່າອ່ຽງທີ່ຈະສົ່ງຜົນກະທົບໂດຍກົງຕໍ່ປະເທດລາວ. ພາຍຸດັ່ງກ່າວມີຄວາມຮຸນແຮງ ແລະ ຄາດວ່າຈະເຮັດໃຫ້ເກີດຝົນຕົກໜັກ, ລົມພັດແຮງ ແລະ ນ້ຳຖ້ວມກະທັນຫັນໃນຫຼາຍພື້ນທີ່. ຕິດຕາມຂ່າວສານຢ່າງໃກ້ຊິດ, ຕິດຕາມການແຈ້ງເຕືອນຈາກພາກລັດ ແລະ ໜ່ວຍງານທີ່ກ່ຽວຂ້ອງ. ລະວັງນ້ຳຖ້ວມ, ຫຼີກລ່ຽງການເດີນທາງໃນພື້ນທີ່ທີ່ມີນ້ຳຖ້ວມ ແລະ ເກັບມ້ຽນສິ່ງຂອງຂຶ້ນບ່ອນທີ່ສູງ. ລະວັງລົມພັດແຮງ, ຢ່າເຂົ້າໃກ້ປ້າຍໂຄສະນາ, ສິ່ງກໍ່ສ້າງທີ່ບໍ່ໝັ້ນຄົງ ຫຼື ຕົ້ນໄມ້ໃຫຍ່ທີ່ອາດຈະຫັກລົ້ມໄດ້. ລະວັງຟ້າຜ່າ, ຫຼີກລ່ຽງການຢູ່ໃນພື້ນທີ່ໂລ່ງແຈ້ງ ຫຼື ຢູ່ໃກ້ກັບສາຍໄຟຟ້າໃນຂະນະທີ່ຝົນຕົກຟ້າຄະນອງ. ຂໍໃຫ້ປະຊາຊົນທຸກຄົນປອດໄພ ແລະ ລະມັດລະວັງຕົວເອງໃນໄລຍະນີ້.